ແນະນຳວິທີການໃຊ້ e-name card ຫຼືວ່ານາມບັດແບບອີເລັກໂທຣນິກ ທີ່ເປັນຟັງຊັນໃໝ່ໃນລະບົບເຊັກອິນມີຂອງພວກເຮົາ. ກ່ອນອື່ນໝົດ, ເຮົາຈະມາເບິ່ງກັນວ່າ ເປັນຫຍັງຈຶ່ງໃຊ້ນາມບັດແບບອີເລັກໂທຣນິກແທນການໃຊ້ນາມບັດແບບທຳມະດາ. ໜຶ່ງເລີຍກໍເປັນການປະຢັດຄ່າໃຊ້ຈ່າຍໃນການສັ່ງພິມນາມບັດ ແລະ ຄ່າອອກແບບອື່ນໆ. ສອງມາ ກໍມີຄວາມຫຼາກຫຼາຍ, ສາມາດໃສ່ຂໍ້ມູນໄດ້ຫຼາຍກວ່ານາມບັດທີ່ເປັນເຈ້ຍ ແລະ ລູກຄ້າກໍສາມາດເລືອກໄດ້ເລີຍວ່າຈະຕິດຕໍ່ເຮົາຜ່ານຊ່ອງທາງໃດ. ສາມມາ ແມ່ນສາມາດປັບປ່ຽນຂໍ້ມູນ ແລະ ອັບເດດຂໍ້ມູນໄດ້ຕະຫຼອດ. ໃຊ້ງ່າຍໆ, ພຽງແຕ່ມີອິນເຕີເນັດກໍສາມາດສົ່ງໃຫ້ກັນໄດ້ທົ່ວໂລກ, ແຖມຍັງເປັນມິດກັບສິ່ງແວດລ້ອມອີກດ້ວຍ. ອັນດັບແລກ ເຮົາກໍຈະເຂົ້າມາໃນແອັບເຊັກອິນມີຂອງພວກເຮົາ, ແລ້ວກໍຈະເຫັນຄຳວ່າ My Card ຢູ່ບ່ອນນີ້, ເຮົາກໍກົດເຂົ້າໄປເລີຍ. ກົດເຂົ້າໄປກໍຈະຂຶ້ນເປັນຄຳວ່າ Edit ແລ້ວເຮົາກໍຈະກົດເຂົ້າໄປຄຳວ່າ Edit ເພື່ອຈະຕື່ມຂໍ້ມູນທີ່ເຮົາຢາກໃຫ້ລູກຄ້າສາມາດເຫັນໄດ້. ກໍຈະມີທັງ Telegram ບໍ, ອີເມວ, TikTok, WhatsApp, ບໍ່ວ່າຈະເປັນເວັບໄຊ, Facebook ຫຼືວ່າ IG, LinkedIn ແລະ Twitter ເຮົາກໍສາມາດໃສ່ໄດ້ເບິດ. ຫຼັງຈາກນັ້ນເຮົາກໍຈະມາກວດເບິ່ງຂໍ້ມູນທີ່ເຮົາກອກໄປວ່າຖືກໝົດລະບໍ່. ຖ້າວ່າຖືກໝົດແລ້ວ ເຮົາກໍກົດເຊບໄດ້ເລີຍ ຢູ່ບ່ອນນີ້. ກົດເຊບໄປ ແລ້ວກໍຈະເດ້ງອອກມາເປັນໜ້າຕານີ້ຄືເກົ່າ. ກໍຖືວ່າສຳເລັດແລ້ວ. ແລ້ວເຮົາກໍມາກົດທີ່ My Card ຄືເກົ່າ, ກໍຈະເຫັນຄຳວ່າ View ເພື່ອຈະເຂົ້າເບິ່ງຂໍ້ມູນຂອງເຮົາ. ຄລິກເຂົ້າໄປ ມັນກໍຈະຂຶ້ນເປັນໜ້າຕາແບບນີ້ເລີຍ. ແລ້ວມັນກໍຈະມີ QR ຂຶ້ນມາແບບນີ້, ເຊິ່ງ QR ຕົວນີ້ລະທີ່ເຮົາຈະສາມາດດາວໂຫຼດ ແລ້ວກໍ ຫຼືວ່າແຊໄປໃຫ້ລູກຄ້າຂອງເຮົາໄດ້ ເພື່ອທີ່ເຂົາເຈົ້າຈະໄດ້ສະແກນ QR ນີ້. ເມື່ອເຮົາແຊຂໍ້ມູນໃຫ້ລູກຄ້າແລ້ວ ມັນກໍຈະຂຶ້ນເປັນລິງແບບນີ້, ລູກຄ້າສາມາດກົດເຂົ້າໄປໄດ້ເລີຍ. ແລ້ວກໍຈະຂຶ້ນເປັນນາມບັດເຮົາ ໃຫ້ລູກຄ້າສະແກນ, ແລ້ວມັນກໍຈະຂຶ້ນເປັນຊ່ອງທາງໃນການຕິດຕໍ່ເຮົາ, ເຮັດໃຫ້ລູກຄ້າສາມາດເລືອກຊ່ອງທາງການຕິດຕໍ່ຫາເຮົາໄດ້ງ່າຍຂຶ້ນ. ເມື່ອກົດເຂົ້າ Save Contact ລູກຄ້າກໍຈະເຫັນຂໍ້ມູນຂອງເຮົາ, ບໍ່ວ່າຈະເປັນຊື່, ຕຳແໜ່ງ, ບໍລິສັດທີ່ເຮົາເຮັດວຽກຢູ່ ຫຼືວ່າເບີໂທ, ທີ່ຢູ່ຂອງເຮົາ. ພຽງແຕ່ກົດເຂົ້າໃນຊ່ອງທາງທີ່ເຂົາເຈົ້າຕ້ອງການທີ່ຈະຕິດຕໍ່ຫາເຮົາ. ຍົກຕົວຢ່າງ, ລູກຄ້າຢາກຕິດຕໍ່ຫາເຮົາທາງ Telegram ກໍສາມາດກົດເຂົ້າໄປທີ່ Telegram ແລະ ມັນກໍຈະຂຶ້ນໜ້າຕາເປັນແບບນີ້ເລີຍ. ສາມາດສົ່ງຂໍ້ຄວາມຫາກັນໄດ້ເລີຍ. ເມື່ອລູກຄ້າໄດ້ນາມບັດໄປແລ້ວ, ບໍ່ຕ້ອງກັງວົນເລີຍວ່າຈະເຮັດນາມບັດເສຍ, ເພາະວ່າມັນຈະເຊບຢູ່ໃນມືຖືຂອງລູກຄ້າ ແລ້ວກໍສາມາດຄົ້ນຫາໄດ້ຕະຫຼອດເວລາ, ເຊິ່ງເປັນອີກໜຶ່ງຂໍ້ດີໃນການນຳໃຊ້ e-name card. ພຽງເທົ່ານີ້ກໍຈະເຮັດໃຫ້ການເຮັດວຽກຂອງທ່ານພາຍໃນອົງກອນເປັນມືອາຊີບຫຼາຍຂຶ້ນ ແລະ ກໍຍັງມີຫຼາຍໆຂໍ້ດີໃນການໃຊ້ e-name card ຫຼືວ່ານາມບັດແບບອີເລັກໂທຣນິກ. ກໍຈະໝົດສຳລັບການຕັ້ງຄ່ານາມບັດແບບອີເລັກໂທຣນິກ. ຖ້າມີການອັບເດດຟັງຊັນໃໝ່ພາຍໃນແອັບເຊັກອິນມີຂອງພວກເຮົາ, ເຮົາກໍຈະມາອັບເດດ ແລະ ພ້ອມບໍລິຫານອົງກອນໃຫ້ເປັນມືອາຊີບໄປພ້ອມໆກັນ. ຂໍຂອບໃຈ.